ສະບາຍດີພີ່ນ້ອງປ້ອງປາຍທຸກຄົນ, ມື້ນີ້ກໍເອົາປາເນາະ ເນື່ອງໃນຈາກວ່າອີກມື້ອື່ນມື້ຮືນີ້ກໍບຸນບ້ານ ເອົາປາເຮັດເຫຍື່ອເຂົ້າປຸ້ນ ໃນສາວ່າຊິໝານສ່ຳໃດ ດຽວມາເບິ່ງນຳກັນ. ຕອນນີ້ເຮົາເລີ່ມລົງໄປກາງແຫເນາະ ເລີ່ມຊິກວດຊິກວມເອົາປາເນາະ ຢູ່ໃນລະຫວ່າງດັງກັດທີ່ເຮົາກັດໄວ້ເນາະ ຄ່ອຍລາກວດມາແຕ່ມຸມນັ້ນມາຫາມຸມນີ້ເນາະ ເພື່ອໃຫ້ປາມັນລວມເຂົ້າມາຢູ່ໃນແຫເຮົາ. ເບິ່ງວ່າກວດເສັດແລ້ວກໍຄ່ອຍໆຈິກຕີນເນາະ ຈິກຕີນໄວ້ ກົດຕີນລົງຂີ້ຕົມ ບໍ່ໃຫ້ປາອອກເນາະ. ຕອນນີ້ມາລຸ້ນນຳກັນ ປາຖືກຫຼາຍແນ່ນອນເນາະ ບາດທຳອິດນີ້ລຸ້ນໄປນຳກັນວ່າມັນຊິສ່ຳໃດເນາະ. ຕອນນີ້ກະຫຼານຊາຍເນາະ ເປັນຜູ້ຈັບໄດ້ກ່ອນ ໂຕນີ້ປະມານໂລ 2 ເນາະ ຈັບໄດ້ກ່ອນເປັນໂຕທຳອິດເນາະ. ລຸ້ນກັນຕໍ່ໄປ. ພວກເຈົ້າຈັບໄດ້ປານ້ອຍເນາະ ແລະແລ້ວປາໂຕໃຫຍ່ໂຕທີສອງກໍຖືກຈັບໄປອີກໂດຍຝີມືຂອງຫຼານຊາຍເນາະ. ນີ້ເປັນໂຕທີສອງ ໂຕນີ້ກໍຢູ່ປະມານສູສີກັບໂຕທຳອິດເນາະ ປະມານໂລ 2 ເຖິງ 3 ຂີດເນາະ. ມາລຸ້ນກັນຕໍ່ໄປ ບາດນີ້ວ່າໃຜຊິເປັນຄົນຈັບຕໍ່ປາ. ນີ້ ໂຕນີ້ເປັນປາໂຕທີສາມ ບາດນີ້ທີ່ພໍ່ເຖົ້າຈັບໄດ້ເນາະ. ໂຕນີ້ປະມານ 6 ຂີດເຖິງ 7 ຂີດເນາະ ບໍ່ໃຫຍ່. ໄປລຸ້ນຕໍ່ໄປບາດ. ບັດນີ້ໃນທີ່ສຸດ ໂຕປາໂຕໃຫຍ່ທີ່ສຸດກໍຖືກຈັບໄດ້ເນາະ ໂດຍຝີມືຂອງພໍ່ເຖົ້າເນາະ. ໂຕນີ້ໃຫຍ່ທີ່ສຸດເນາະ ໂຕໂລເຄິ່ງເນາະ ແລະໂຕທີ່ຂ້າພະເຈົ້າຖືຂຶ້ນມານັ້ນກະປະມານໂລ 1 ພໍດີເນາະ. ນີ້ປາເລີ່ມໄປບໍ່ລອດແລ້ວບາດນີ້ ເລີ່ມເມື່ອຍແລ້ວ ເລີ່ມຈັບງ່າຍແລ້ວບາດນີ້. ນີ້ໂຕນີ້ໂລເຄິ່ງພີ່ນ້ອງ ໂລເຄິ່ງ. ຍັງອີກຫຼາຍພີ່ນ້ອງ ໄປລຸ້ນກັນຕໍ່ບາດນີ້. ມ່ວນພີ່ນ້ອງ ມ່ວນ ລຸ້ນຕໍ່ໄປ. ເດ້ ເດ້ ເດ້. ມັນໄປຕາຍອີກແລ້ວ. ໄດ້ບໍ່? ໄດ້ແລ້ວ. ໂອ້ ນີ້ ຕັ້ງກ້ອງ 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 ຕັ້ງກ້ອງ. ໂອ້ ປະມານໂລ 3 ອີກ. ເບິ່ງລຸ້ນໂຕທີ່ຈະເອົາຂຶ້ນມາວ່າຊິປະມານສ່ຳໃດ. ໂຕທີ່ໄດ້ນີ້ຄືຊິປະມານຢູ່ສູສີກັນ ປະມານນີ້ ປະມານໂລ ໂລປາຍໆໜ້ອຍໜຶ່ງເນາະ. ເມືອກ່ອນ ໄປເມືອ ເມືອ. ທັນບໍ່? ທັນບໍ່? ນີ້ມາແລ້ວ ນີ້ກໍປະມານໂລ 3 ໂລ 3 ເຖິງໂລ 4. ອີກແລ້ວພີ່ນ້ອງເອີຍ ບໍ່ທຳມະດາ ອີກແລ້ວພີ່ນ້ອງເອີຍ ໃຫຍ່. ມຶງບໍ່ເຄັ່ງຂຶ້ນລະ ເຄັ່ງຂະໜາດເລີຍ ນີ້ເດ້ບໍ່ເຄັ່ງ. ໂອ້ຍ ຂອງມີຢູ່ຫັ້ນ. ໃກ້ຊິເບິດແລ້ວ ເບິ່ງເທົ່າຕໍ່ໄປ.